ວຢາກຂັບໜ້ອຍໜຶ່ງເນາະ. ເອົາ ເຈ້ແຫວນແນະນຳດູ ມື້ນີ້ເມນູເຮົາມີຫຍັງແດ່ມື້ນີ້ນະ? ກ້ອຍຫອຍ ກ້ອຍຫອຍ ແລ້ວມີຫຍັງອີກ? ຕຳບັກຫຸ່ງ ແກງໜໍ່ໄມ້ ໂອ້ ມີແຕ່ແນວແຊບໆແນວນີ້ເນາະ. ອາຫານພື້ນບ້ານ ອາຫານພື້ນບ້ານເຮົາເນາະ. ແມ່ນລະ. ອັນນີ້ແມ່ນເຈ້ເຮົາເດີ ເຈ້ເຮົາຍັງໂສດເດີ. ເພິ່ນມີຮ້ານໃດ ອັນຮ້ານເພິ່ນເປີດຮ້ານຢູ່ໃສກໍ? ເຝີແຊບທ່າແຂກ ເຝີແຊບທ່າແຂກເນາະ ຢູ່ທົ່ງສາງນາງ ຢູ່ທົ່ງສາງນາງເນາະ. ຄລິບໜ້າເນາະ ຄລິບໜ້າເຮົາຊິໄປຖ່າຍໃຫ້ເບິ່ງເນາະ ວ່າຮ້ານເພິ່ນມີຫຍັງແດ່ເນາະ. ສົມຊື່ອັນຮ້ານເລີຍ ຮ້ານເຝີແຊບເລີຍ ເຝີແຊບທ່າແຂກ. ອັນນີ້ກໍລູກມືເນາະ ອັນນີ້ລູກມືເຮົານີ້ເນາະ ສົມສາງນາງນີ້ເນາະ ຜູ້ຊ່ວຍເນາະ. ຜູ້ຊ່ວຍ. ເລີ່ມຄົນແລ້ວບໍ່ນີ້ນະ? ກຳລັງກຽມເຄື່ອງເນາະນີ້ນະ. ມາເບິ່ງກັນກ້ອຍຫອຍເນາະ ໜ້າຕາຂອງກ້ອຍຫອຍວ່າຊິເປັນແນວໃດ. ປາແດກນີ້ແມ່ນປາແດກມາແຕ່ໃສ? ປາແດກເຮົານີ້ ມາແຕ່ທ່າແຂກເນາະ. ອັນປາແດກທີ່ວ່າແບບໝັກເປັນປີເນາະ ເປັນປີເພື່ອຊິໄດ້ກິນເນາະ. 2 ປີໄປແລ້ວ ລະດັບ 2 ປີເນາະ ຈະໄດ້ກິນປາແດກ ປາແດກແຂວງຄຳມ່ວນ ເມືອງທ່າແຂກເນາະ. ຂັ້ນຕອນນີ້ແມ່ນໃສ່ນ້ຳປາເນາະ ນ້ຳປາແລ້ວຄົນເນາະ ອັນນີ້ເນາະ. ປາແດກມາແຕ່ຄຳມ່ວນ. ທີເດັດມັນແມ່ນຢູ່ທີ່ປາແດກເລີຍເນາະ. ແມ່ນ. ມະນາວບີບໃສ່ ໃສ່ມະນາວເນາະ. ມະນາວເຮົາກຳນົດເອງເລີຍເນາະ ຫຼືວ່ານ້ຳປາເຮົາກຳນົດເລີຍເນາະ ເພາະວ່າແມ່ຄົວເຮົາຊຳນິຊຳນານເນາະ ເລື່ອງການເຮັດກິນ. ປະຢັດມະນາວ. ປາແດກຢູ່ໃສ? ໃສ່ປາແດກໜ້ອຍໜຶ່ງ ຫອມຄັກ. ປາແດກດິບກໍໄດ້ ດິບເປັນຕົວລູກນະປະເນາະ. ໂອ້ ກິ່ນຫຶ່ງເລີຍເນາະ ຫອມຕົວະ. ກິນຄັກຂະໜາດປາແດກ. ຄັນວ່າຜູ້ໃດມາລອງຊິມປາແດກນີ້ນະແມ່ນ ເປັນກິນຫຍັງຫອມແຊບນົວ. ສັ່ງໄດ້ເດີປາແດກ. ແມ່ນນົວຫຍັງໄດ້ ນົວນ້ຳປາເລີຍເນາະ. ປາແດກສັ່ງໄດ້ເດີ. ປາແດກເຮົາສັ່ງໄດ້ເນາະ ປາແດກເຮົາເນາະ. ໂອ້ ໃສ່ປາແດກດິບນີ້ເນາະ. ເຄື່ອງປຸງເດັດເຮົາລະ. ມັກພາກັນໄປກິນຢູ່ຫັ້ນແຫຼະ ມິນພາໄປ ຮ້ານຄ້າປະຈຳເລີຍລຸງ ລາວຢູ່ວ່າ ນີ້ໃຫ້ຜູ້ຊາຍກ່ອນ. ກຳລັງຊິມເນາະ. ປະເພດຝຸ່ນຟ້າວໃສ່ຫຼາຍເດີ. ອັນນີ້ກໍເມນູຄົບຄົວຂອງເຮົາເນາະ ພີ່ນ້ອງ. ປາແດກແຮງເປັນອາຫານຫຼັກເລີຍ ປາແດກນີ້. ໂອ້ ເພງເກົາຫຼີຈະຮອດເລີຍ. ແຊບ ຮ້ານບໍ່ໄດ້ໄທອັນນັ້ນ. ໂອ້ຍ ໄປແລ້ວ ໄປແລ້ວ ໄປແລ້ວ. ຜູ້ໃດຊິໂຊນີ້ ໂຊໄດ້ຄຳໃຫຍ່ໆ ງັບເຂົ້າເລີຍນະ ໂຊໄດ້ ໂຊກິນຄຳໃຫຍ່ໆ ໂລດນະ ໃຫ້ຮູ້ວ່າ ໂອ້ຍ ແຊບ. ອຸ້ຍ ເຂົ້າຂົ້ວເຂົ້າໄປ ກະຫອມແລ້ວບາດນີ້. ບໍ່ໃສ່ຫຼາຍດອກ ເຕັມໜ້າ ເຮົາໃສ່ມາ ໃສ່ຕື່ມນຳຫຼັງ. ເອີ ໃສ່ຕື່ມເອົາຊະ. ເອົາ ຕັ້ງພັດລົມກິນ. ພັດລົມຕີໃສ່ພໍດີເນາະ. ຜັກນີ້ມີຜັກຫຍັງແດ່ ເຮົາຊອຍລົງໄປນີ້? ໃສ່ເບິດທຸກຢ່າງທີ່ມັກ. ໂອ້ ຜັກຫອມ ຜັກຫຽມເນາະ. ໂອ້ ບໍ່ໃສ່ໝົດ. ຜັກຖົ່ວເນາະ ຫອມປີເນາະ ທີ່ເຮົາໃສ່ເນາະ ແລ້ວກະຫອມລາບເນາະ. ດຽວຊິໃຫ້ອັນສອງສາວນີ້ກິນໂຊເບິ່ງເດີ ຄຳໃຫຍ່ໆ ປາດ. ອ້າວ ຊີມອີກເທື່ອໜຶ່ງບາດ ເນາະ. ເຮີ້ຍ ເປັນຈັ່ງໃດ ລົດຊາດ ແຊບແລ້ວບໍ່? ເຮີ້ຍ ເຜັດຫວາ? ເຮົາໃສ່ເດີ ເຜັດເດີ ໃສ່ຕື່ມ. ເຜັດແລ້ວ ພໍແລ້ວ ເຜັດ. ເອີ ຂະໜາດຍັງບໍ່ໄດ້ກິນນີ້ນະ. ໂອ້ ຢູທູບເບີ ຢູທູບເບີກຳລັງ ກ້ອຍຫອຍນະ. ກ້ອຍຫອຍກ່ອນ. ໝາກຂ້ອຍລະຊິຕ້ອງບັກເຜັດອີກ. ຕ້ອງບັກເຜັດ ເອີ ເຜັດກັບອັນສີຊົມໆ ນີ້. ຍັງບໍ່ເຄີຍກິນ. ເຄີຍກິນແລ້ວ. ບັກເຜັດດີບໍ່? ເຄີຍກິນບໍ່ມີນາ? ເຄີຍກິນ. ເຄີຍກິນ. ປາແດກເດ້? ເຄີຍກິນ. ປາແດກບໍ່ຫຼໍ່ອີກ. ບໍ່ ຢ້ານຄືໃນຕະກີ້ນີ້ຊິຕື່ມບັກເຜັດ. ອ້າຍ ຍິນກິນແລ້ວ. ໂອ້ ຄັນທ່ານຜູ້ຊົມໄດ້ມາຢູ່ແຖວນີ້ເນາະ ໄດ້ວ່າ ນ້ຳຍາໃຫຍ່ຢູ່ເລີຍ. ຊິໄດ້ເອົາເຈຍ ຫຼືເອົາເຊັດຊູມາເຊັດປາກເຊັດຊຸບໃຫ້ແລ້ວນີ້ນະ. ເອົາມີດມາແມ່. ກ້ອງນ້ຳລາຍໄຫຼເລີຍ. ນີ້ໆໆ ໃຫ້ມິນເປັນພຣີເຊັນເຕີນະ. ໂອ້ຍ ຈິງເບິ່ງມິນ. ມິນ ຄຳໃຫຍ່ໆ ມິນ. ວົງ ວົງ ຄຳໃຫຍ່ໆ ວົງ ຄຳໃຫຍ່ ວົງເລີຍ ວົງ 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 ມິນ ວົງ ກິນໂຊ ກິນໂຊ ກິນໂຊ. ເອີ ຫຼັງທ້າຍເຮົາຊິກິນໂຊເນາະ ໄທສະຫວັນເນາະ. ຄັ້ງແລກບໍ່ ຄັ້ງແລກບໍ່ ກ້ອຍນີ້? ໃສ່ດູ ໃສ່ດູ ໂຊດູ ໂຊ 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 ໂຊດູ. ເອົາ ເຂົ້າໃຫຍ່ ເປັນຈັ່ງໃດ ລົດຊາດ ແຊບເນາະ. ເອົາ ຮຽບຮ້ອຍແລ້ວເນາະ. ໂອ້ຍ ຮຽບຮ້ອຍແລ້ວ. ບັດນີ້ກະຕຽມຊິໄດ້ໝ່ຳແລ້ວບາດນີ້. ແກງຫຍັງ? ເອີ ແກງໜໍ່ໄມ້ເຮົາເນາະ. ປ້າ ເບິ່ງສີກໍຮູ້ເນາະ ພີ່ນ້ອງເນາະ ເບິ່ງສີ. ໜໍ່ໄມ້ຫຍັງນີ້ ໜໍ່ໄມ້ນີ້? ໜໍ່ຫຍັງ? ໜໍ່ໄມ້ໄລ່. ໜໍ່ໄລ່ຫວາ? ເອີ ແກງໃສ່ອັນດູກໝູບໍ່ນີ້? ກິນກັບລ້າງໜ້າໃໝ່ບໍ່ນະ? ນົວ. ຈະລ້າງໜ້າໃໝ່ບໍ່? ແຊບຫຼາຍ. ດຽວໂຊ ດຽວໂຊ. ໄອ້ ດຽວເຮົາໄປຊົມຢູ່ຂ້າງນອກເລີຍເນາະ ໃຫ້ເພິ່ນຊື້ບໍ່ພີ່ນ້ອງກັນ. ມາແລ້ວ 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 ເມນູເດັດຂອງເຮົາເນາະ ຕຳບັກຫຸ່ງເນາະ. ຫຸ່ງມາແລ້ວ. ມາເດີທ່ານຜູ້ຊົມເດີ ມື້ນີ້ເຮົາກິນເຂົ້າສາມັກຄີເນາະ. ອັນນີ້ອ້າຍນ້ອງ ຕະກູນ ຊໍ່ແສງມະນີເນາະ. ເມນູເດັດເລີຍມື້ນີ້ເຮົາກິນ ມີເຂົ້າຈ້າວ ແລະ ເຂົ້າໜຽວເນາະ ແລ້ວແຕ່.